ໃຈຈົນເວົ້າບໍ່ຄ່ອຍອອກ. ດີໃຈແຮງຫວາ? ແມ່ນ. ແຮງສ່ຳໃດ? ແຮງສ່ຳພັນ. ຫຶ? ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທີ່ຊ່ອຍນ້ອງດື່ມກັບນ້ອງເດັ່ນ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ເອົາ ກາບສະບາຍດີເນາະ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທັງໃນລາວ ແລະກໍຕ່າງປະເທດນະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຈັບຄືເກົ່າພີ່ນ້ອງເນາະ. ມື້ນີ້ກໍມາເອົາໄມ້ພີ່ນ້ອງ ໄປສົ່ງໃຫ້ນ້ອງເດີມເນາະ ເພາະວ່າອ້າຍອານົງເພິ່ນຊື້ແຕ່ມື້ວານແລ້ວເນາະ. ມື້ນີ້ກໍມີແຕ່ທີມງານເຮົາຊິໄປສົ່ງ ຊິເປັນຈັ່ງໃດເນາະ ເຮົາໄປເບິ່ງນຳກັນເລີຍພີ່ນ້ອງ. ໄປ ມີແຕ່ທັກທາຍນະ. ສະບາຍດີ. ໂດຍ ສະບາຍດີ. ປະມານນີ້ເລີຍພີ່ນ້ອງ ມີແຕ່ເຈີກັນຢູ່ບ້ານນ້ອງເດີມພີ່ນ້ອງ ປະມານນີ້. ເອົາ ໄປກ່ອນ ເລືອກໄມ້ອີກພີ່ນ້ອງ ມັນບໍ່ພໍພີ່ນ້ອງ ກໍເລີຍມາເລືອກໄມ້. ເປັນມືກ້ອງພີ່ນ້ອງ. ນີ້ຢູ່ລຸ່ມເດ້ ຫາເລືອກເອົາຢູ່ລຸ່ມ. ເບິ່ງ ໄດ້ບໍ່? ຄົດນັ້ນຄົດ. ມື້ວານເບິດເທົ່າໃດອ້າຍ? ເບິດ 5 ລ້ານ 6. 5 ລ້ານ 6 ວະ? ໂດຍ ເງິນ 14 ລ້ານ. ພໍດີມື້ນີ້ນີ້ ມື້ນີ້ກະ 1 ລ້ານ 5 ແສນ. 5 ແສນ. ລວມທັງໝົດ 1 ລ້ານ 5 ແສນພີ່ນ້ອງ. ຮຽບຮ້ອຍ. ຊຳລະເງິນກັບຄ່າໄມ້ແລ້ວ. ປະມານນີ້ແຫຼະພີ່ນ້ອງ. ໄປ ໄປ ເດີນທາງພີ່ນ້ອງ. ໂທ້ ໄປ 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 ໄປ. ເອົາລົດວິບາກໄປ ລົດວີໂກ້ ລົດວີໂກ້ສອງຄັນນີ້ແຫຼະ. ປະມານນີ້ແຫຼະພີ່ນ້ອງ ເຈີກັນຢູ່ບ້ານນ້ອງເດີມພີ່ນ້ອງ. ແວະເຕີມນ້ຳມັນພີ່ນ້ອງ. Только не бар. ໂທ້ ສະບາຍດີ. ສະບາຍດີ. ໂທ້ ເຫັນໜ້າດົນນ້ອງເດີມ FC ເຂົາຄິດຮອດຫຼາຍເຂົາວ່າ. ແມ່ນ ຄິດຮອດຄືກັນ. ຄິດຮອດຄືກັນເນາະ. ເບິ່ງແນ່ມາທາງນີ້ເບິ່ງ ຄິດຮອດບໍ່? ຄົບບໍ່? ໂອເຄ ໂອເຄ ລົງເລີຍ. ເອົາໄວ້ເລີຍ ເອົາໄວ້ເລີຍ. ອອກກ່ອນເຊົ້ານີ້ເດ້. ໄມ້ຢາງ ໄມ້ຢາງ ໄມ້ຢາງ. ໄມ້ຢາງໃສ່ເຂົ້າໄປ. ຈັບກ່ອນ ໄມ້ຢາງໃສ່ບໍ່ໄດ້. ນ້ອງຊາຍຈະໄປໃສ? ຕ້ອງໄດ້ສົ່ງຄືນ. ນ້ອງຊາຍຈະໄປໃສ? ລາວໄປເອົາໄມ້ ໄມ້ຫຍັງ? ເສົາໄມ້ຕອກ ເຂົາຕັດໄມ້ຕົວນີ້ໃຊ້ບໍ່ໄດ້ ເສົາຕົວນີ້. ອໍ ບໍ່ຖ່າຍບໍ່ມາ ຖ່າຍຈັບກ້ອງໃຫ້ ເລີ່ມບໍ່? ເລາະເລີຍ ກ້ອງເລາະເລີຍ. ໂອ້ ໃຫ້ ສີ່ເບິ່ງ. ເປັນໃດ ດີໃຈບໍ່? ດີໃຈຈົນເວົ້າບໍ່ຄ່ອຍອອກ. ດີໃຈແຮງຫວາ? ແມ່ນ. ແຮງສ່ຳໃດ? ແຮງສ່ຳພັນ. ຫຶ? ແຮງສ່ຳພັນ ສ່ຳອີ່ຫຍັງ ສ່ຳຮ້ອຍ ສ່ຳພັນນີ້ບໍ່? ແມ່ນ. ນີ້ວ່າສ່ຳພັນ. ປະມານນີ້ເດີພີ່ນ້ອງ ນ້ອງເດີມເພິ່ນວ່າດີໃຈພີ່ນ້ອງ ຊິໄດ້ໄມ້ແລ້ວນີ້ ໄດ້ໄມ້ແລ້ວກໍໄດ້ເຮືອນ. ອ້າຍບໍ່ໄດ້ໃສ່ເສື້ອນະ. ສະບາຍດີອ້າຍນ້ອຍ. ສະບາຍດີ. ໂອ້ ຈະໄດ້ສັງກະສີໄດ້ແລ້ວບໍ່? ຍັງ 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 ຍັງບໍ່? ໂດຍ ໂດຍ ດຽວທີມງານຊິຈັດໃຫ້. ໂອເຄ ໄດ້ແລ້ວ. ໄປຫາວຽກອີກພີ່ນ້ອງເອີຍເນາະ ເອີ້ນວ່າຄົນທຸກທາງບ້ານ ບ້ານຫຍັງ? ບ້ານຕອກສະໝິງ ເມືອງລະມາມ ເພາະວ່າໝູ່ຊວນໄປ ເພາະວ່າເພິ່ນບໍ່ມີຫຍັງຊິກິນຫັ້ນນະ ເຮົາກໍເລີຍຕ້ອງໄດ້ໄປ ເພາະວ່ານ້ອງເດີມເພິ່ນຍັງຖ້າໄດ້ຢູ່ ແຕ່ວ່າເຮົາ ແມ່ເພິ່ນຫັ້ນຖ້າບໍ່ໄດ້ແລ້ວ ເຮົາຈຳເປັນຕ້ອງໄປ. ແມ່ນໆ ແມ່ນໆ ມາຊື້ພີ່ນ້ອງເນາະ ແຕ່ວ່າບ່າວເຈັບກັບບ່າວຕູນເພິ່ນກະໄປເບິ່ງທາງນັ້ນກ່ອນ. ໂຕໜຶ່ງເພິ່ນວ່າໂຕໜຶ່ງ 250,000 ເນາະ. ແມ່ນ 250,000 ມີຫົກໂຕພີ່ນ້ອງເອີຍເນາະ ຫົກໂຕກໍຖືກຢູ່ 1,500,000 ພີ່ນ້ອງເອີຍເນາະ. ເປັນເງິນທີ່ບ່າວຕຽງມອບໃຫ້ ກໍຖືມື້ນີ້ເປັນພາລະກິດ ເອີ້ນວ່າ ພາລະກິດແລກວ່າຊັ້ນຊະ ພາລະກິດແລກເນາະ ທີ່ເຮົາໄດ້ມາເຮືອນນ້ອງເດີມພີ່ນ້ອງເອີຍ. ເອີ້ນວ່າ ເພາະວ່າຕ້ອງໄດ້ ເສົາມັນບໍ່ໄດ້ແລ້ວແມ່ນບໍ່? ແມ່ນ 3 ແມັດນີ້ ເພາະວ່າເຮັດໂມເດີນນີ້ ເຮົາກໍຕ້ອງໄດ້ ມາເລີຍພີ່ນ້ອງ ພໍດີນີ້ ເອົາ ຄືວ່າສີ່ເສົາ ມາໄດ້ ຍັງຈັກຄັນມາ? ຍັງອີກບໍ່? ໂອ້ ເອີ ມາແລ້ວພີ່ນ້ອງ. 3 ແມັດບໍ່ໄດ້. ສະບາຍດີນ້ອງເດັ່ນ. ໂອ້ຍ ເລື່ອງເສື້ອ ສະບາຍດີ. ເຄື່ອງລາຍຢູ່ເນາະ ເຄື່ອງເດ້. ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ໜຶ່ງ ສອງ ສາມ ສີ່ ພໍດີເລີຍ ແປດເສົາພີ່ນ້ອງ. ໄປຖ່າຍໃໝ່ອີກບາດນີ້. ໄມ້ຫຍັງນີ້ອ້າຍ? ໄມ້ເປື່ອຍບໍ່? ອໍ ໃສ ມີແຕ່ແປດ ແປດເສົາ ນີ້ໄດ້ແປດເສົາ ເຮົາວ່າເຮັດເກົ້າເສົາ. ພໍເສົາໜຶ່ງເດ້. ກໍຊື້ເສົາໜຶ່ງ. ຊື້ເສົາໜຶ່ງໄດ້ບໍ່ພໍ? ບໍ່ໄດ້ສັ່ງໃຫ້ເຂົາຕັດບໍ່? ຊື້ໃໝ່ ຊື້ໃໝ່ເສົາໜຶ່ງບໍ່ພໍເດ້. ໄມ້ກໍປະມານ ວ່າງບໍ່? ວ່າງ ເພາະວ່າລູກໄດ້ຊື້ອັນນີ້ນະ ໄດ້ຊື້ໃບມອບກຳມະສິດ ໃຫ້ນາຍບ້ານເຊັນໃຫ້ ແລ້ວກໍໃຫ້ແມ່ເຊັນນຳ ໂຕດິນນີ້. ໄດ້. ໂດຍ ໂດຍ ນ້ອງ ແຫ້ງເນາະ. ນີ້ແຫຼະ ເຮັດຈິງທຳຈິງພີ່ນ້ອງ ເຮັດຈິງທຳຈິງນະ ເພິ່ນວ່າ ສູ້ຂະໜາດເນາະ. ບ່າວເຈັບກໍຢືນຖ່າຍຄລິບ ປົກກະຕິກໍ ໄມ້ເສົານີ້ມັນສັ້ນເນາະ ໄມ້ເສົານີ້ມັນສັ້ນ ເລີຍຕ້ອງໄດ້ປ່ຽນໄມ້ເສົາໃໝ່. ໄມ້ອັນນີ້ກໍ 3 ແມັດ ໄມ້ເສົານີ້ປະມານ 3 ແມັດ 3 ແມັດພີ່ນ້ອງເອີຍ. ແຕ່ວ່າເອົາຕົວໃໝ່ມາ ຕົວໃໝ່ກໍ ຍັງເສົາໜຶ່ງ ຍັງເສົາໜຶ່ງ ຕົວໃໝ່ກໍ 4 ແມັດ ພໍດີງາມພີ່ນ້ອງ. ສະບາຍດີອີກຄັ້ງນ້ອງເດີມ. ໂດຍ ສະບາຍດີ. ກິນນ້ຳກິນໃນ ວ່າ ເຂົ້າແລ້ວລະບໍ່? ຮະ? ພວກຫຍັງເກາະ? ອ້າຍ ຍັງ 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 ມີຫຍັງໃຫ້ກິນບໍ່? ບໍ່ມີຂອງກິນ. ອ້າວ ແຕ່ເສຍນັ້ນປາປ໋ອງກິນບໍ່? ປາປ໋ອງບໍ່? ກິນບໍ່ ບ່າວຕູນ? ທີມງານເຮົາອີ່ມແລ້ວ. ກິນເຂົ້າກິນນ້ຳຮຽບຮ້ອຍແລ້ວ ກິນເຂົ້າກິນນ້ຳແລ້ວ. ດົນໆຊິໄດ້ມາເທື່ອພີ່ນ້ອງ ມາກໍມາຊື່ໆ ບໍ່ມີຫຍັງ. ຈະໄດ້ ມາສົ່ງໄມ້. ເມື່ອນ້ອງໄດ້ເຫັນໄມ້ນີ້ນະ ຄວາມຮູ້ສຶກເປັນຈັ່ງໃດ? ຮູ້ສຶກໂຊກດີ ແລະກະດີໃຈແຮງ ດີໃຈ ອໍ ດີໃຈທີ່ສຸດ ທີ່ສຸດໃນໂລກເລີຍ. ເນາະ ອໍ ຄິດບໍ່ ຄິດບໍ່ວ່າຊິໄດ້ໄມ້ນີ້? ບໍ່ ບໍ່ຄິດເນາະ ເພາະວ່າອ້າຍເພິ່ນກໍເມືອເນາະ. ຈັກຊິວ່າຈັ່ງໃດເດ້ເນາະ. ອ້າວ ເພິ່ນກໍວ່າດີໃຈເດ້ ກໍມີແຕ່ວ່າດີໃຈ ເຮົາກັບພວກອ້າຍກໍດີໃຈນຳຫັ້ນແຫຼະ ທີ່ແບບມີຜູ້ໃຫຍ່ໃຈດີກໍຍື່ນມືມາຊ່ອຍເນາະ. ແມ່ນ ແລ້ວພວກອ້າຍກໍຜ່ານທາງພວກອ້າຍນັ້ນແຫຼະ ທາງອ້າຍບ່າວຕຽງທອງ ອ້າຍບ່າວຕຽງທອງມອບໃຫ້ທີມງານພວກອ້າຍ ເປັນສະພານບຸນຊະ ທາງທີມງານເຮົາ ດີໃຈນຳ ດີໃຈນຳນ້ອງເດີມ. ແຕ່ວ່າຊ່ວງນີ້ ຕອນນີ້ກໍພວກອ້າຍກໍຍັງປະສານຫາຊ່າງຢູ່. ແມ່ນ. ຫາຊ່າງ ຊ່າງສຳລັບເຮັດເຮືອນນີ້ນະ. ແມ່ນ. ຍັງບໍ່ທັນໄດ້ເທື່ອພີ່ນ້ອງເອີຍ ແຕ່ກໍມີຂ່າວໆຢູ່ ບ່າວຈຽບວ່າມີຢູ່. ມີຢູ່ ແຕ່ວ່າຢາກແພງນະ 17 ລ້ານ. ແມ່ນ ທີມງານ ເຂົາວ່າຊິເຮັດທຸກຢ່າງເລີຍ ຊິເຮັດມັນແລ້ວເລີຍ ຊິເຮັດແບບງາມໆເລີຍເພິ່ນວ່າ ແຕ່ວ່າທີມງານເຮົາກໍບໍ່ມີເງິນ ມີແຕ່ເຮົາກໍເຮັດຕາມຂັ້ນຕອນເລີຍພີ່ນ້ອງ. ພັກໂທລະສັບກ່ອນ. ບັນທຶກລະ. ເດ້ ແຈ້ງກ້ອງໃຫ້ແດ່. ພີ່ນ້ອງ ຈັ່ງໃດ ດີໃຈບໍ່? ດີໃຈ ດີໃຈແຮງ. ໂດຍໆ ຝາກຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນແດ່. ຂອບຄຸນ ຂອບຄຸນເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທີ່ຊ່ອຍນ້ອງດື່ມກັບນ້ອງເດັ່ນ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ. ບາຍບາຍເດີ ບາຍບາຍ ສາທຸ ບາຍບາຍ. ປະມານນີ້ແຫຼະພີ່ນ້ອງ ປະມານນີ້ແຫຼະພີ່ນ້ອງເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຄລິບນີ້ກໍຂໍຈົບພຽງເທົ່ານີ້ພີ່ນ້ອງ ເອົາໄວ້ເຈີກັນຄລິບໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີ.